ຈະຈູດກາງເຮືອນເນາະ. ອ້າວ ບາດນີ້ຮອດເວລາ ພາໄປຈູດ ເຈົ້າຂອງເພິ່ນໄດ້. ໂອ້ຍ ຫາວ່າໄຟຂ້ອຍຢູ່ໃສ ມັນຢູ່ນີ້ບໍ່ນີ້? ເອີເນາະ ອ້າວ ວ່າຊິພັກລັກມາຈູດ. ໂອ້ຍ ລົງມາໃກ້ກະນີ້ ຈັກຊິບອກກັນ. ໂອ້ຍເນາະ ກຳລັງວ່າຊິລັກໄປຈູດ ວ່າເພິ່ນຢູ່ ແຕ່ຂອງໃຜ ຂອງແມ່ ຂອງຂ້ອຍ ຂອງຂ້ອຍ ຂອງແມ່ນ້ອງນິວຕົວນີ້ເນາະ. ອັນນີ້ຂອງເຈີ ພີ່ນ້ອງເອີຍເນາະ ຢືມຂອງເພິ່ນໜ້ອຍດຽວໜຶ່ງກະຟ້າວໆເດ້. ໂຍ ຂອງເຈົ້າເວົ້າວ່າຊິເອົາໄປຈູດເລີຍ. ເອົາກະຟ້າວເນາະ. ເອີ ຢ້ານວ່າຊິເອົາໄປຈູດຟ້າວເພິ່ນບໍ່? ເອີ. ຊິໄປໃກ້ໆ ເພາະບໍ່ມີຮົ່ມຊ້ຳ ແດດຊ້ຳ. ວ່າແລ້ວ ຈະໃກ້ຕອນໃດແລ້ວ? ຄັນໄດ້ເປັນວ່າບໍ່ໄດ້ອັນວ່າ ເປັນຄິວເລີຍວ່າໄດ້. ອ່ານຄິວບໍ່ຈ້ະ? ບໍ່ໄດ້ອ່ານນະ. ບໍ່ ມີແຕ່ເຮົາຊິໄປຈູດແລ້ວເຮົາສະເໜີເພິ່ນ. ເຮົາໄປຍື່ນແລ້ວນະເນາະ. ເຮົາຊິຈູດແລ້ວເຮົາສະເໜີເຮົາຂອງເຮົາຊິ ວ່າເປັນຂອງເຮົາແລ້ວກໍ ເອີ. ໄປເຮັດຫຍັງເພີ່ມເຕີມບໍ່ຈ້ະພໍ່? ໄປເພີ່ມນະ ມີແຕ່ໄປບອກວ່າ ນີ້ເດີ ຂອງບໍ່ຈັນມາເດີ. ໄປ ເອົາໄປ ໄປ ໄປ ລົງໄປ ໄປພຸ້ນບໍ່ ແດດຊ້ຳເນາະ. ເອົາ ໄປໃຫ້ແມ່ນ້ອງນິວເພິ່ນເປັນມືກ້ອງໃຫ້ ພີ່ນ້ອງເອີຍເນາະ. ຕອນນີ້ກະເພິ່ນກະຄືຊິລົງໄປເນາະ. ໄປ ໄປ ເອົາ ຢືບ ໄປ ໄປ ໂອ້ ພີ່ນ້ອງເອີຍເນາະ ມີແດດບໍ່ມີຮົ່ມ ພີ່ນ້ອງເອີຍເນາະ. ເບິ່ງບັ້ງໄຟກໍໄດ້ ຊິບໍ່ໄດ້ເບິ່ງແຫຼະພຸ້ນນະເນາະ. ທາງເຮືອນເຮົາກໍເຕັມຢູ່ ພີ່ນ້ອງເອີຍ. ອ່ະ ໃຫ້ນັ້ນ ຂຶ້ນເດ້ ສາມສີ່ບາດ ຂຶ້ນຄັກຢູ່ບໍ່? ຄັກຢູ່ເນາະ ບັ້ງໄຟເພິ່ນມາຈາກນັ້ນເນາະ. ມັນບໍ່ເຫັນນະພີ່ນ້ອງ ມັນໄກເນາະ. ຜູ້ເພິ່ນຕັ້ງຢູ່ໄກໆ ເຮົາບັດວ່າຢູ່ຮົ່ມເຮືອນເຮົາພີ້ ໄປຮົ່ມອັນມ່ວງຮົ່ມດຽວນັ້ນບັດບໍ່ໄດ້. ຄົນເຕັມເບິດນຳຫັ້ນກໍໄດ້. ມີແຕ່ຂອງພໍ່ນ້ອງເຊີ ແມ່ນ້ອງເຊີເພິ່ນທັນໄດ້ຂຶ້ນ ພີ່ນ້ອງເອີຍເນາະ. ຄືຊິຂຶ້ນຕາມຫຼັງ. ເອົາ ດຽວໄປເບິ່ງໃກ້ໆ. ປາດໂທ້ ຄັກອີ່ຫຼີເດ້. ສຸດເລີຍ. ໂອ້ ຍັງຂຶ້ນອີກ ພີ່ນ້ອງເອີຍເນາະ ບໍ່ແມ່ນງ່າຍ. ປາດໂທ້ ໄຟໃຜເດ້ໂຕນີ້ເນາະ. ຜູ້ຄົນທາງອັນຂ້າງບ້ານຂ້າງເຮືອນເຮົາກໍໄດ້ ພີ່ນ້ອງເອີຍເນາະ ບໍ່ແມ່ນງ່າຍ. ຕະກີ້ເພິ່ນກໍວ່າຊິເຮັດຢູ່ໃກ້ໆນີ້ເນາະ. ຍ້າຍໄປພຸ້ນອີກ ຍ້າຍໄປໄກ ກໍເລີຍບໍ່ມີຮົ່ມ ພີ່ນ້ອງເອີຍ ຮົ່ມມ່ວງຮົ່ມດຽວເນາະ. ບໍ່ໄດ້ໄປເບິ່ງຢູ່ໃກ້ເນາະເວີຍ. ໄດ້ສາມສີ່ບັ້ງແຫຼະ ພີ່ນ້ອງເອີຍເນາະ ຂຶ້ນທຸກບັ້ງເນາະ ເພາະວ່າເປັນບັ້ງໄຟເພິ່ນເຮັດອັນໃຊ້ເຄື່ອງເນາະ ບໍ່ໄດ້ຕຳຄືບ້ານເຮົາເຮັດແຕ່ກີ້ແຕ່ກ່ອນ ພີ່ນ້ອງເອີຍເນາະ. ມັນກະຂຶ້ນຄັກເບິດກວ່າ. ກຳລັງ ພີ່ນ້ອງເອີຍເນາະ ກຳລັງຂຶ້ນຈູດ ເບິ່ງຢູ່ໃນມຸມໄກ ພີ່ນ້ອງເອີຍເນາະ ກໍບໍ່ຄັກປານໃດແຫຼະເນາະ. ນີ້ຄືເຫັນໃກ້ໆ ມັນກໍບໍ່ເຫັນ ພີ່ນ້ອງເອີຍເນາະ ເພາະວ່າເພິ່ນຕັ້ງຢູ່ໄກເນາະ. ເຮົາບັດຢູ່ຮົ່ມເຮືອນເຮົານີ້ ຮັກສາຮົ່ມເສື້ອເຮືອນເລີຍ ພີ່ນ້ອງເອີຍເນາະ. ໂອ້ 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 ດາວ ປາດໂທ້ ຂຶ້ນງາມຄູ່ບັ້ງ ພີ່ນ້ອງເອີຍເນາະ. ຂຶ້ນຄັກຂຶ້ນງາມ ຂຶ້ນງາມຄືດັ່ງບັ້ງໄຟ ຄືເພິ່ນວ່າແຫຼະເນາະ. ໂອ້ ປານນີ້ຍັງບໍ່ໄດ້ໂງ່ລົງຢູ່. ຊ່າງເພິ່ນຂຶ້ນຈູດເອງເລີຍເນາະ ເພາະວ່າເພິ່ນບໍ່ໄດ້ໃຫ້ໃຜຈູດ ເພິ່ນມີຜູ້ຮັບຜິດຊອບຢູ່ ພີ່ນ້ອງເອີຍ. ອ້າວ ຄົນແລ່ນເຂົ້າໄປຫຍັງຫັ້ນນະ? ເພິ່ນຊິແມ່ນເພິ່ນຫວ່ານເງິນບໍ່ພຸ້ນນະ? ແລ່ນຍາດກັນແຊວໆ. ຫ້າມນຳກໍບໍ່ຟັງເນາະ. ເຕີ ຂຶ້ນຄັກຄູ່ບັ້ງຄູ່ບັ້ງ ພີ່ນ້ອງເອີຍເນາະ. ຈູດໄປເລີຍ ຫຼາຍໆບັ້ງເນາະ ຕໍ່ໆເລີຍ. ຈັກຂອງໃຜຂອງໃຜດອກ ພີ່ນ້ອງເອີຍເນາະ. ເພິ່ນກໍອ່ານຊື່ອ່ານສຽງຢູ່ ແຕ່ວ່າທາງເຮົາຢູ່ໄກບໍ່ຄ່ອຍໄດ້ຍິນ ພີ່ນ້ອງເອີຍເນາະ. ຄົນຫຼາຍ ພີ່ນ້ອງເອີຍ. ເອົ້າ ຄືແຕກເລີຍນະ ແມ່ນບໍ່? ຄວັນກຸບ. ມາມຸມນີ້ບາດນີ້ເນາະ. ມຸມໃດກໍເຫັນຄັກຄືກັນ ແຕ່ວ່າມຸມໄກເນາະ ບໍ່ໄດ້ຢູ່ໃກ້ ພີ່ນ້ອງເອີຍເນາະ. ຈູດຕໍ່ໆເລີຍເນາະ. ຈັກຂອງໃຜເປັນຂອງໃຜດອກ. ມຸມທາງນີ້ກໍໄດ້ ພີ່ນ້ອງເອີຍເນາະ ຄົນຫຼາຍໆເນາະ. ຢູ່ວັດແປນບາງເບິດເລີຍເນາະ. ຫຼັງຈາກອັນຈູດບັ້ງໄຟເບິດພຸ້ນແຫຼະເນາະ ຊິກັບເຂົ້າໄປວັດອີກ. ເດີ ແລ້ວ ຄັກແລ້ວ. ຍັງຫຼາຍພີ່ນ້ອງເນາະ ບັ້ງໄຟກໍຍັງສ່ອງສັບລາບຢູ່ ແມ່ນງ່າຍ. ຍັງບໍ່ທ່ອງ ຍັງບໍ່ທ່ອງເບິດເນາະ ເພາະວ່າບັ້ງໄຟບ້ານເຮົາແດ່ເນາະ ບັ້ງໄຟບ້ານອື່ນມານຳແດ່ເນາະ ສົມທົບກັນ ບ້ານນ້ອຍໂຄກປະຫວາຍນຳແດ່ ພີ່ນ້ອງເອີຍເນາະ ຫຼາຍ. ຫາເພິ່ນຕັ້ງບໍ່ຢ້ານໃດເນາະ ຄົມຫົວເລີຍພຸ້ນ ເບິ່ງໃນມຸມໄກໆ ພີ່ນ້ອງເອີຍ. ຄືຊິຍັງຫຼາຍຢູ່ເນາະ ບັ້ງໄຟເຮົາ ທາງເຮົາກໍໄດ້ນີ້ ທາງນີ້ກໍຍັງຕາມ ພຸ້ນ ຈູດນຳໄວໆ ກໍບໍ່ເບິດຈັກເທື່ອເນາະ. ນຶກວ່າບັ້ງໄຟຫຼາຍ. ແຕ່ບັ້ງເຮົາກໍ 30 ບ້ານເຮົາກໍ 30 ກວ່າບັ້ງເລີຍ ພີ່ນ້ອງເອີຍເນາະ. ບ້ານນ້ອຍມາສົມທົບອີກເນາະ ໂຄກປະຫວາຍມາສົມທົບນຳອີກ. ດຽວໃຫ້ເພິ່ນຈູດອີກກ່ອນພີ່ນ້ອງເອີຍເນາະ ດຽວຈັ່ງມາຕໍ່ຄລິບອີກລອບໜຶ່ງເນາະ. ຕອນນີ້ກໍຍັງຫຼາຍຢູ່ ບັ້ງໄຟເຮົາກໍໄດ້ເນາະ ໂອ້ ຍັງຫຼາຍ ຍັງບໍ່ແມ່ນງ່າຍພີ່ນ້ອງເອີຍ ຄ່ຳເຕີບພຸ້ນແຫຼະເພື່ອຊິແລ້ວເນາະ. ທາງເຮືອນປາເຕີເຕັມຢູ່ພີ່ນ້ອງເນາະ ທາງເຮືອນເຮົາກໍເຕັມຢູ່ເນາະ. ຕອນນີ້ກໍເບິ່ງໄດ້ຜູ້ບັ້ງຜູ້ສອງແລ້ວກໍເຂົ້າວັດນຳເນາະ. ມັນແດດພີ່ນ້ອງເອີຍເນາະ ມັນບໍ່ມີຮົ່ມຢູ່ເນາະ ແດດແຮງ ແດດກ້າພີ່ນ້ອງເອີຍ. ອັນຫຍັງນະ ຫຍັງນະ ຈູດບໍ່ບັ້ງໄຟນະ? ພຸ້ນ ນັ່ງຕັ້ງໄປ ມັນຮ້ອນແດດພີ່ນ້ອງເອີຍເນາະ ບໍ່ມີບ່ອນຢູ່ບ່ອນເຊົາ ເຮືອນເຮົາກໍເຕັມ ຂຶ້ນໄປທາງນັ້ນ ຈຸດຕໍ່ໄດ້ເລີຍເນາະ ຕໍ່ເນື່ອງໄດ້ເລີຍ ບໍ່ໃຫ້ຢຸດພີ່ນ້ອງເອີຍເນາະ. ບາງເຂົ້າວັດແລ້ວ ຜູ້ກອງອີ່ຕຸ້ມເຮົາກໍໄດ້ ມັນຮ້ອນແດດເນາະ ມີບ່ອນຢູ່ບ່ອນເຊົາ. ກ່ອນນັ້ນ ທາງເຂົາບ່າວລີເພິ່ນຊິເອົາເຕັນມາກາງຢູ່ນີ້ເນາະ ແລ້ວກໍເອົານ້ຳດອກດີໂດມາແຈກມາລົງທານຢູ່ນີ້ພີ່ນ້ອງເນາະ ມັນກໍເລີຍມີຮົ່ມຫຼາຍເນາະ. ແຕ່ຕອນນີ້ບໍ່ມີໃຜພີ່ນ້ອງເອີຍເນາະ. ໂອ້ ໄປເບິ່ງເຮີ້ຍ ໄປຫຍັງເຮີ້ຍ ໂອ້ຍເນາະ ເມືອເດີ ແດງນີ້ເດີ. ທາງໃດທີມນະ? ຂີ່ມາທາງພີ້ພີ່ນ້ອງເອີຍ ລົງມາໃຫ້ໜ້າເລີຍ. ໂອ້ ເອົາລົດລົງມາກາງທົ່ງເລີຍເນາະ. ໂອ້ຍ ຕຸ້ມເຮົາກໍໄດ້ພີ່ນ້ອງເອີຍເນາະ ຕ່າງຝ່າຍຕ່າງບໍ່ຍອມກັນ. ຂຶ້ນຄັກຂຶ້ນງາມຄູ່ບັ້ງພີ່ນ້ອງເອີຍ ຫົວໜ້ານຳທີມເພິ່ນກໍໄດ້. ໂອ້ຍເນາະ ແດດຊ້ຳບໍ່ຖືຮອດກຸບ. ມ່ວນໆ ພີ່ນ້ອງເອີຍເນາະ ອີກມື້ນີ້ມື້ອື່ນພີ່ນ້ອງເອີຍ ມື້ອື່ນກໍເບິດມື້ຄືກັນເນາະ ມື້ອື່ນກໍເບິດມື້ ກະຫຼິ້ນຕໍ່ສົງການເລີຍພີ່ນ້ອງເອີຍເນາະ. ປະທະກັນກັບກອງຕຸ້ມນະພີ່ນ້ອງເອີຍ ຂຶ້ນມາແລ້ວຮະ. ເນາະ ຍາວໆ ກາງທົ່ງ ມ່ວນໆ ຜູ້ຄົນກໍຫຼາຍໆ ພີ່ນ້ອງເອີຍເນາະ. ແຖວນີ້ແຖວຂ້າງໆ ເຮືອນເຮົາ ຮັກສາມະມ່ວງຈັກຊິໄດ້ສ່ຳໃດແຫຼະພີ່ນ້ອງເອີຍເນາະ ເອົາມາຂັງໄວ້ຢູ່ເນາະ ແຕ່ບໍ່ຮູ້ວ່າຊິຮັກສາໄດ້ຫຼືບໍ່ເນາະ. ຢ້ານວ່າຜູ້ເພິ່ນຫິວເພິ່ນຢາກກິນສົ້ມກິນຊອຍເນາະ ເພາະວ່າມາຫຼາຍບ້ານຫຼາຍເມືອງພີ່ນ້ອງເອີຍເນາະ ບໍ່ແມ່ນແຕ່ບ້ານເຮົາເນາະ. ນ້ຳມາກິນກ່ອນລູກຫຼ້າ. ມັນບໍ່ເຢັນ. ບໍ່ເຢັນ. ນ້ຳເຢັນນັ້ນກໍບໍ່ທັນເນາະ ໄປຊື້ນ້ຳເຢັນມາກິນໄປ. ໂອ້ຍເນາະ ທາງນອກພີ້ກໍແມ່ນງ່າຍພີ່ນ້ອງເອີຍ ເນາະ ທາງນອກພີ້ກໍເຕັມຢູ່ ຄົນຫຼາຍ. ຢູ່ບໍ່ເຊົາພີ່ນ້ອງເອີຍເນາະ ຈູດຕັ້ງແຕ່ດົນໆເຕີບແລ້ວເນາະ ຕອນນີ້ຍັງບໍ່ທັນຢ່າຢູ່ ຍັງບໍ່ທັນເບິດ. ທາງວັດກໍໄດ້ກະກຽມຂອງໃຜຂອງມັນ ເປັນສະໄລເດີຄືເກົ່ານະ. ມາເບິ່ງຈູດບັ້ງໄຟອີກກ່ອນພີ່ນ້ອງເອີຍເນາະ. ໂອ້ ມາແລ້ວ ຂຶ້ນແລ້ວພຸ້ນ ມາທັນແຕ່ຕອນຂຶ້ນພີ່ນ້ອງເອີຍເນາະ ບໍ່ທັນເຫັນເພິ່ນຈູດຊ້ຳ. ເພິ່ນກໍຈູດຂຶ້ນເຍີນໆຂຶ້ນໄປເລື້ອຍໆເນາະ ເພາະວ່າມັນຫຼາຍພີ່ນ້ອງເອີຍເນາະ ມັນຫຼາຍ ບັ້ງໄຟຫຼາຍເນາະ. ຫາຂຶ້ນຄັກກູບັ້ງຢູ່ດອກພີ່ນ້ອງເອີຍ ເພາະວ່າມັນເປັນບັ້ງໄຟທີ່ເພິ່ນຊື້ມາແຫຼະເນາະ ມັນກໍບໍ່ນັ້ນປານໃດ ມັນບໍ່ຄືເຮົາຕະກີ້ເນາະ. ຜູ້ທາງບ້ານໂຄກປະໄວກໍພີ່ນ້ອງເອີຍເນາະ ເພິ່ນຫຼັ່ງເມືອນຳກໍມີເນາະ ເພາະວ່າເບິ່ງເດັກນ້ອຍເພິ່ນກໍເມືອພີ່ນ້ອງເອີຍເນາະ. ມັນແດດຈາກອ່ອນນຳແລ້ວເນາະ ກໍພາກັນເມືອນຳ. ກົກໄມ້ບໍ່ຫັກບໍ່ແລ້ວແລ້ວ ຂຶ້ນຂີ້ໂຄມຢູ່ເນາະ. ໂອ້ ບັ້ງໄຟກັບທາງນີ້ກໍມາອີກແລ້ວພີ່ນ້ອງເນາະ. ອັນນີ້ເບິ່ງຄົນນີ້ຊ່າງຊິແມ່ນມາຈາກຫຼັກ 3 ພີ່ນ້ອງເນາະ ເພາະວ່າເຫັນຄົນບ້ານເຮົາເນາະ ໄປເອົາເມຍຢູ່ຫຼັກ 3 ພີ່ນ້ອງ ເພິ່ນກໍຈະເອົາມາຈູດທາງເຮົາ ບ້ານເຮົາພີ້ແຫຼະເນາະ. ນີ້ກຳລັງພີ່ນ້ອງເອີຍເນາະ. ຂະບວນແຫ່ເຮົາກໍຂຶ້ນມາແລ້ວ. ພີ່ນ້ອງເອີຍເນາະ ຕັດພາບມາອີກບັດນີ້ກໍໄດ້ ຍັງຈູດບໍ່ທັນເບິດ ພີ່ນ້ອງເອີຍເນາະ. ຄົນຈົນຫຼັ່ງເມືອເບິດແລ້ວພຸ້ນ ບັ້ງໄຟຍັງຈູດບໍ່ທັນເບິດຢູ່ ຜູ້ທາງອັນໝາກອະໂລໂປຂາວເຮົາປາກລົງປາກເລີກໍເອົາຂຶ້ນມາແລ້ວ ທາງນັ້ນຍັງຈູດບໍ່ທັນເບິດຢູ່. ປາດ ຄົນຈົນບາງ ປຶກວ່າບັ້ງໄຟ ພີ່ນ້ອງເອີຍເນາະ ຈູດຍັງບໍ່ທັນເບິດເນາະ. ຜ່ານໄປເຫິງເຕີບເນາະ ຜູ້ທາງນີ້ເພິ່ນກະຈົນຂົນເຄື່ອງຂົນຂອງຂຶ້ນມາແຫຼະເນາະ ຈົນວ່າປະກາດວ່າຂອງໃຜຂອງໃຜແຫຼະ ພີ່ນ້ອງເອີຍເນາະ. ແຕ່ວ່າທາງອັນຝ່າຍບັ້ງໄຟເຮົາຍັງເອົາລົງຢູ່ ພີ່ນ້ອງເອີຍເນາະ ຍັງບໍ່ແມ່ນງ່າຍ. ປາດ ຍັງຕັ້ງເທົ່າໃດ ພີ່ນ້ອງເອີຍເນາະ. ບັ້ງໄຟອັນນັ້ນກະໃຫຍ່ໆ ຈັກຊິແມ່ນບັ້ງໄຟມາຈາກບ້ານໃດ ພີ່ນ້ອງເອີຍເນາະ ໃຫຍ່ກວ່າບ້ານເຮົາອີກນີ້ເນາະ ບໍ່ເຫັນ. ຄືຊິລໍອັນເບິ່ງບໍ່ເບິດດອກ ພີ່ນ້ອງເອີຍເນາະ ຫຼາຍເນາະ ບັ້ງໄຟເພິ່ນກໍໄດ້ເນາະ. ແຕ່ວ່າທາງເຮົາກໍຊິໄດ້ຂໍຈົບຄລິບໄວ້ສ່ຳນີ້ກ່ອນເນາະ ພົບພໍ້ກັນອີກຄລິບໜ້າເດີ ພີ່ນ້ອງເດີເນາະ. ມີແຕ່ການຫຼິ້ນການມ່ວນການຊື່ນ ມື້ແລງມີການຄົບງັນໝໍລຳເລື່ອງ ພີ່ນ້ອງເອີຍເນາະ. ຈັກຄະນະວ່າຊັ້ນແຫຼະ ເຮົາກໍລືມຊື່ເພິ່ນ ພີ່ນ້ອງເອີຍເນາະ. ໝໍລຳເລື່ອງມື້ແລງເນາະ ມາຄົບມາງັນຊ່ອຍກັນໄດ້ ພີ່ນ້ອງເອີຍເນາະ. ທາງບ້ານເຮົາ ບ້ານໂຄກໃຫຍ່ ພີ່ນ້ອງເອີຍເນາະ. ເພິ່ນກຳລັງຂຶ້ນຫ້າງຢູ່ຕອນນີ້ກະເນາະ. ເອົາໆ ຊະ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຊິຂໍຈົບຄລິບໄວ້ສ່ຳນີ້ກ່ອນເນາະ. ພົບພໍ້ກັນອີກຄລິບໜ້າເດີ ພີ່ນ້ອງເດີເນາະ. ຂໍຂອບຄຸນຂອບຄຸນສຳລັບກຳລັງໃຈຄືເກົ່າ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກະໄປແລ້ວ ພີ່ນ້ອງເອີຍເນາະ. ສະບາຍດີກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເອົາ ລໍເພິ່ນຈູດບັ້ງນັ້ນກ່ອນຊະ ກຳລັງຂຶ້ນ ກຳລັງຂຶ້ນຫ້າງເນາະ. ໄກ ພີ່ນ້ອງເອີຍ ມັນຢູ່ໄກເນາະ ບໍ່ຄ່ອຍເຫັນໃກ້ ບໍ່ຊັດປານໃດເນາະ.